ວັດທາດຝຸ່ນ ເມືອງຈັນທະບູລີ ນະຄອນຫຼວງຈັນ ພ້ອມກັບອົງການຈັດຕັ້ງ ແລະ ພໍ່ແມ່ປະຊາຊົນ ໄດ້ພ້ອມພຽງກັນເຮັດບຸນພະເວດ ດ້ວຍບັນຍາກາດເບີກບານມ່ວນຊື່ນ ເພື່ອປົກປັກຮັກສາຮີດຄອງປະເພນີອັນດີງາມຂອງຊາດ, ບໍ່ປະຮີດໃຫ້ໝອງ, ບໍ່ປະຄອງໃຫ້ເສົ້າ, ເຕົ້າໂຮມຄວາມສາມັກຄີ, ສ້າງສາວັດວາອາຮາມ ແລະ ພຸດທະສາສະໜາໃຫ້ນັບມື້ຈະເລີນຮຸ່ງເຮືອງ. ບຸນພະເວດ ຫຼື ບຸນມະຫາຊາດ ແມ່ນຖືເປັນປາງບຸນໃຫຍ່ຂອງຊາດລາວເຮົາ ທີ່ເຄີຍປະຕິບັດກັນມາແຕ່ດົນນານ ຈົນກາຍເປັນຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດ, ເຊິ່ງຈັດຂຶ້ນໃນເດືອນ 4 ລາວ ຕາມຮີດຄອງປະເພນີ, ຮີດ 12 ຄອງ 14 ມີເລື່ອງລາວປະຫວັດຄວາມເປັນມາ ກ່ຽວກັບການສ້າງບາລະມີຂອງພະພຸດທະເຈົ້າໃນຊາດສຸດທ້າຍຂອງເພິ່ນ ກ່ອນຈະເປັນພະໂພທິສັດ, ເຊິ່ງຖືເປັນວັນນະຄະດີຊັ້ນຍອດຂອງລາວເຮົາ, ເປັນປິດສະໜາທຳທີ່ສັ່ງສອນສັງຄົມໃຫ້ຮູ້ເຖິງບາບບຸນຄຸນໂທດ, ຈຳແນກໄດ້ອັນຜິດອັນຖືກ, ຮູ້ຈັກການເສຍສະຫຼະແບ່ງປັນ, ການເສີມສ້າງຄວາມສາມັກຄີຮັກແພງ ເປັນອັນໜຶ່ງອັນດຽວກັນ, ເພື່ອພ້ອມກັນສ້າງສາພັດທະນາປະເທດຊາດ ແລະ ພຸດທະສາສະໜາໃຫ້ຮຸ່ງເຮືອງຕະຫຼອດໄປ. ເມື່ອຫວນຄືນເລື່ອງພະເວດ ກໍຄົງຈະເປັນທີ່ເຂົ້າໃຈກັນດີ. ພະເວດຄືຄົນທີ່ມັກໃຫ້ທານ, ທານໝົດທຸກສິ່ງທຸກຢ່າງ, ແມ່ນແຕ່ເມຍ ແລະ ລູກກໍບໍ່ເວັ້ນ, ທານຮອດຊ້າງຮອດມ້າ, ຈຶ່ງຖືກຜູ້ເປັນພໍ່ໄລ່ໜີອອກຈາກເມືອງ ແລ້ວໄປອາໄສຢູ່ໃນປ່າ. ຫຼາຍປີຕໍ່ມາ, ພະບໍລົມສີສົນໄຊ ຜູ້ເປັນພໍ່ ຈຶ່ງສຳນຶກຜິດດ້ວຍຕົນເອງວ່າ ເປັນຫຍັງຈຶ່ງຂັບໄລ່ລູກຊາຍໜີອອກຈາກເມືອງໄປຢູ່ປ່າ, ທັງໆທີ່ພະເວດ ຫຼື ລູກຊາຍ ເປັນຄົນດີ ມີເມດຕາ ມີຄວາມເສຍສະຫຼະອັນສູງສົ່ງຕໍ່ບ່າວໄພ່ລາຊະດອນ. ເມື່ອເປັນແນວນັ້ນ ຈຶ່ງໄດ້ຕີຄ້ອງຮ້ອງປ່າວເອົາພໍ່ແມ່ປະຊາຊົນເຈົ້າຂຸນມຸນນາຍ ແຫ່ກັນໄປເຊີນເອົາພະເວດສັນດອນ ຢູ່ປ່າດົງວົງກົດ ບ່ອນທີ່ເພິ່ນອາໄສຢູ່. ເມື່ອເຊີນຢູ່ຫຼາຍເທື່ອຫຼາຍທີ, ພະເວດສັນດອນກໍເລີຍຕົກລົງປົງໃຈກັບຄືນເຂົ້າໄປປົກຄອງເມືອງດັ່ງກ່າວ ແລະ ໄດ້ກາຍມາເປັນປະເພນີຂອງການເຮັດບຸນພະເວດຈົນເຖິງທຸກວັນນີ້. ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ລາຍງານການປະຕິບັດວຽກງານໃນປີ 2025 ຜ່ານມາ. ໃນນັ້ນ, ການຄຸ້ມຄອງລາຍຮັບພາສີຜ່ານລະບົບທັນສະໄໝກໍຄື ການນຳໃຊ້ລະບົບໄອທີເຂົ້າໃນການອຳນວຍຄວາມສະດວກດ້ານພາສີ, ເຮັດໃຫ້ລາຍຮັບເພີ່ມຂຶ້ນຢ່າງກ້າວກະໂດດ, ເປັນຕົ້ນ ລາຍຮັບພາຫະນະປະຕິບັດໄດ້ເກືອບ 4000 ຕື້ກີບ, ເພີ່ມຂຶ້ນ 138 ສ່ວນຮ້ອຍ ເທົ່າກັບ 1000 ກວ່າຕື້ກີບ. ລາຍຮັບນ້ຳມັນເຊື້ອໄຟປະຕິບັດໄດ້ 2324 ກວ່າຕື້ກີບ, ເພີ່ມຂຶ້ນ 69 ສ່ວນຮ້ອຍ. ລາຍຮັບເຄື່ອງອຸປະໂພກບໍລິໂພກປະຕິບັດໄດ້ 1784 ຕື້ກີບ, ເທົ່າກັບ 6 ສ່ວນຮ້ອຍ. ສ່ວນການຫັນເປັນທັນສະໄໝໃນວຽກງານບັນຊີ ແລະ ຊັບສິນ ໂດຍການບໍລິການຜ່ານເວັບໄຊ xservice.la ເຮັດໃຫ້ມີຄວາມສະດວກຫຼາຍຂຶ້ນ, ໂດຍຜ່ານມາທີ່ຍັງບໍ່ທັນໄດ້ໃຊ້ລະບົບໃນໄລຍະເດືອນ 2-3 ວິສາຫະກິດຈະມາແອອັດຢູ່ບ່ອນປະຕູດຽວ. ໃນປີ 2025 ວິສາຫະກິດໄດ້ສົ່ງເອກະສານລາຍງານການເງິນຜ່ານລະບົບແລ້ວ 9058 ຫົວໜ່ວຍ ຈາກທັງໝົດ 11,012 ຫົວໜ່ວຍ, ສາມາດອອກໃບຢັ້ງຢືນສຳເລັດ 6858 ຫົວໜ່ວຍ. ພ້ອມດຽວກັນນີ້, ການຄຸ້ມຄອງພາຫະນະລັດ AMIS ກໍໄດ້ສຳເລັດການຂຶ້ນທະບຽນ ແລະ ຕິດແຜ່ນກາໝາຍ QR Code ໃຫ້ພາຫະນະລັດ 1117 ຄັນ, ລົດໃຫຍ່ 423 ຄັນ, ລົດຈັກ 694 ຄັນ, ຄົບຖ້ວນ 100 ສ່ວນຮ້ອຍ. ວຽກງານເງິນຂັ້ນບ້ານຈັດຕັ້ງປະຕິບັດແລ້ວໃນ 487 ບ້ານໃນທົ່ວເກົ້າເມືອງ, ໂດຍສະເພາະເມືອງສີສັດຕະນາກ, ໄຊເສດຖາ ແລະ ຈັນທະບູລີ ສາມາດຈັດຕັ້ງປະຕິບັດໄດ້ເກືອບ 100 ສ່ວນຮ້ອຍ. ການຄຸ້ມຄອງງົບປະມານ ແລະ ລາຍເຊັນເອເລັກໂຕນິກລະບົບ GFIS ແລະ LIFMIS ເຊິ່ງນຳໃຊ້ສອງລະບົບຄວບຄູ່ກັນເພື່ອຄຸ້ມຄອງລາຍຮັບລາຍຈ່າຍ ໃຫ້ລວມສູນເຂົ້າບັນຊີລວມສູນຄັງເງິນ TSA ທີ່ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດກວດກາລາຍການເຄື່ອນໄຫວໄດ້ທຸກເວລາ. ສ່ວນລາຍເຊັນເອເລັກໂຕນິກ 4A ແມ່ນໄດ້ເລີ່ມທົດລອງນຳໃຊ້ 4A ເຂົ້າໃນການຊຳລະສະສາງລາຍຈ່າຍງົບປະມານ ຜ່ານລະບົບ LIFMIS ເພື່ອຮັບປະກັນຄວາມປອດໄພ ແລະ ຄວາມວ່ອງໄວໃນການເຮັດທຸລະກຳພາກລັດ. ທີ່ນະຄອນຫຼວງວຽງຈັນ, ພະແນກຄວບຄຸມມົນລະພິດ ກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມປຶກສາຫາລືແຫ່ງຊາດຄັ້ງທີ 2 ກ່ຽວກັບນະໂຍບາຍ ກອບການລົງທຶນເພື່ອວຽກງານຫຼຸດຜ່ອນມົນລະພິດໝອກຄວັນ ຜັນຂະຫຍາຍຈາກກອບການລົງທຶນອາຊຽນ ເພື່ອສ້າງເປັນບຸລິມະສິດກອບການລົງທຶນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ພາຍໃຕ້ການເປັນປະທານຮ່ວມຂອງທ່ານ ອະລຸນ ໄຊຍະວົງ ຮອງຫົວໜ້າກົມສິ່ງແວດລ້ອມ, ທ່ານ ເຄສເຮລ ຄຣອດສັນ ຮອງເອກອັກຄະລັດຖະທູດແຫ່ງປະເທດອັງກິດປະຈຳລາວ, ທ່ານ ໄຟຣເຊລ ພລາລິສ ຜູ້ອຳນວຍການສູນສິ່ງແວດລ້ອມໂລກ ສຳນັກງານປະເທດມາເລເຊຍ, ພ້ອມນັ້ນຍັງມີຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມແມ່ນເພື່ອຢັ້ງຢືນຂໍ້ມູນ ແລະ ປຶກສາຫາລືກ່ຽວກັບວຽກງານໂຄງການ ແລະ ແຜນງານທີ່ເປັນບຸລິມະສິດຂອງ ສປປ ລາວ ໃນການຫຼຸດຜ່ອນບັນຫາມົນລະພິດໝອກຄວັນທີ່ມີແຫຼ່ງກຳເນີດປ່ອຍມົນລະພິດຈາກການຜະລິດກະສິກຳ. ເປົ້າໝາຍນະໂຍບາຍກອບການລົງທຶນເພື່ອວຽກງານຫຼຸດຜ່ອນມົນລະພິດໝອກຄວັນ ແມ່ນຈະຖືກຮັບຮອງໂດຍຂັ້ນການນຳຂອງກະຊວງກະສິກຳ ແລະ ສິ່ງແວດລ້ອມ. ກອງປະຊຸມປຶກສາຫາລືນີ້ ແມ່ນຖືກຈັດຂຶ້ນເປັນຄັ້ງທີສອງ ເຊິ່ງໄດ້ສືບຕໍ່ຜັນຂະຫຍາຍໝາກຜົນຈາກກອງປະຊຸມປຶກສາຫາລືລະດັບຊາດຄັ້ງທີໜຶ່ງ ໃນເດືອນທັນວາ 2025 ທີ່ຜ່ານມາ. ນີ້ແມ່ນສ່ວນໜຶ່ງຂອງຂະບວນການທີ່ພວມຈັດຕັ້ງປະຕິບັດ ເພື່ອສະໜັບສະໜູນການພັດທະນາກອບການລົງທຶນແຫ່ງຊາດ ດ້ານການຈັດການຄຸ້ມຄອງທີ່ດິນແບບຍືນຍົງໂດຍປາສະຈາກໝອກຄວັນຂອງ ສປປ ລາວ ໃຫ້ສອດຄ່ອງກັບກອບການລົງທຶນຂອງອາຊຽນ. ໂດຍວຽກງານການສ້າງນະໂຍບາຍກອບການລົງທຶນເພື່ອວຽກງານຫຼຸດຜ່ອນມົນລະພິດໝອກຄວັນ ແມ່ນໄດ້ຮັບການສະໜັບສະໜູນດ້ານງົບປະມານໂດຍອົງການອາຊຽນ UK Green Transition Fund ແລະ ສະໜັບສະໜູນດ້ານວິຊາການໂດຍອົງການ Global Environment Center ຫຼື GEC ແລະ GGGI Institute. 18 ມີນາ 2026 ທີ່ຫ້ອງປະຊຸມຂອງກົມປ່າໄມ້ນະຄອນຫຼວງຈັນ ໄດ້ມີກອງປະຊຸມທົບທວນຄືນການຈັດຕັ້ງປະຕິບັດແຜນດຳເນີນງານກ່ຽວກັບງາຊ້າງຂອງ ສປປ ລາວ ໄລຍະປີ 2020 ຫາ 2025 ໂດຍການເປັນປະທານຂອງຮອງສາດສະດາຈານ ປະລິນຍາເອກ ສົມຫວັງ ພິມມະວົງ ຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ, ເຂົ້າຮ່ວມມີປະລິນຍາເອກ ສີທອງ ກອງມະນີວົງ ຄະນະບໍດີຄະນະວິທະຍາສາດປ່າໄມ້ ມະຫາວິທະຍາໄລແຫ່ງຊາດ, ທ່ານ ຈັນສະນາ ສີຈັນທອງທິບ ຮອງຫົວໜ້າກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ບັນດາພະແນກການອ້ອມຂ້າງກົມປ່າໄມ້ ແລະ ອົງການຈັດຕັ້ງສາກົນປະຈຳລາວເຂົ້າຮ່ວມ. ຈຸດປະສົງຂອງກອງປະຊຸມ ແມ່ນເພື່ອທົບທວນການຈັດຕັ້ງປະຕິບັດແຜນດຳເນີນງານງາຊ້າງແຫ່ງຊາດຂອງ ສປປ ລາວ ໄລຍະປີ 2020 ຫາ 2025 ເຊິ່ງເນື້ອໃນທີ່ປຶກສາຫາລືໃນຄັ້ງນີ້ ໄດ້ກຳນົດຫ້າເສົາຄ້ຳທີ່ເປັນບຸລິມະສິດສູງສຸດຄື ດ້ານນິຕິກຳ ແລະ ລະບຽບການ ຈະຕ້ອງໄດ້ສຸມໃສ່ການທົບທວນ ແລະ ປັບປຸງກົດໝາຍວ່າດ້ວຍສັດນ້ຳ ແລະ ສັດປ່າ, ກົດໝາຍວ່າດ້ວຍປ່າໄມ້ ແລະ ດຳລັດຂອງນາຍົກລັດຖະມົນຕີ ເພື່ອໃຫ້ສອດຄ່ອງກັບມາດຕະຖານສາກົນ ແລະ ມີບົດລົງໂທດທີ່ເຂັ້ມງວດຕໍ່ຜູ້ກະທຳຜິດ, ການບັງຄັບໃຊ້ກົດໝາຍໃນລະດັບຊາດ ແລະ ການຮ່ວມມືຂອງຂະແໜງການທີ່ກ່ຽວຂ້ອງ. ນີ້ແມ່ນຈຸດຕັດສິນ ເພີ່ມທະວີການປະສານງານລະຫວ່າງກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ກົມພາສີ, ຕຳຫຼວດສາກົນ ແລະ ໜ່ວຍງານບັງຄັບໃຊ້ກົດໝາຍສັດປ່າ ເພື່ອສະກັດກັ້ນການລັກລອບຂົນສົ່ງງາຊ້າງທັງພາຍໃນ ແລະ ຕາມຕະຫຼາດຄ້າຂາຍຜິດກົດໝາຍ. ການຮ່ວມມືກັບສາກົນ ແລະ ພາກພື້ນໃນການບັງຄັບໃຊ້ກົດໝາຍ ຕ້ອງໄດ້ພັດທະນາຖານຂໍ້ມູນ ເພື່ອຕິດຕາມການກວດກາສັດປ່າ ແລະ ເພີ່ມທະວີການຮ່ວມມືກັບປະເທດພາຄີ ເພື່ອແລກປ່ຽນຂໍ້ມູນຂ່າວສານ ແລະ ປະສົບການ. ວຽກງານໂຄສະນາເຜີຍແຜ່, ປູກຈິດສຳນຶກ ແລະ ການສຶກສາ ຕ້ອງມີລະບົບການເກັບຮັກສາງາຊ້າງທີ່ຍຶດໄດ້ ໃຫ້ມີຄວາມປອດໄພ, ມີການຂຶ້ນທະບຽນທີ່ຊັດເຈນ ແລະ ໂປ່ງໃສ ເພື່ອປ້ອງກັນການຮົ່ວໄຫຼກັບຄືນສູ່ຕະຫຼາດມືດ. ການລາຍງານຕ້ອງສ້າງຄວາມເຂົ້າໃຈແກ່ສັງຄົມ, ນັກທ່ອງທ່ຽວ ແລະ ຜູ້ປະກອບການ ໃຫ້ຮັບຮູ້ວ່າ ການຄ້າຂາຍງາຊ້າງແມ່ນການກະທຳທີ່ຜິດກົດໝາຍ ແລະ ສົ່ງຜົນກະທົບຕໍ່ພາບພົດຂອງປະເທດ. ໃນກອງປະຊຸມໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ແລກປ່ຽນບົດຮຽນຈາກພາກປະຕິບັດຕົວຈິງ ແລະ ຮ່ວມກັນວາງແຜນການຈັດຕັ້ງປະຕິບັດໃນໄລຍະຕໍ່ໜ້າ ໃຫ້ມີປະສິດທິຜົນສູງສຸດ ເພື່ອຮັບປະກັນວ່າວຽກງານການຄຸ້ມຄອງງາຊ້າງຈະຍັງຄົງຢູ່ຄູ່ກັບ ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດແຂວງຫຼວງນ້ຳທາຄັ້ງທີ 8 ໄດ້ເປີດຂຶ້ນ ແລະ ປິດລົງດ້ວຍຜົນສຳເລັດອັນຈົບງາມ ໃນວັນທີ 19 ມີນາ 2026 ນີ້ ຢູ່ທີ່ສະໂມສອນຂອງແຂວງ ໂດຍການເປັນປະທານຂອງທ່ານ ບຸນປີ ໄລປະເສີດ ປະທານແນວລາວສ້າງຊາດແຂວງ, ໃຫ້ກຽດເຂົ້າຮ່ວມຂອງທ່ານນາງ ສີພະຈັນ ນັນທະວົງສາ ຮອງປະທານສູນກາງແນວລາວສ້າງຊາດ, ທ່ານ ອ່ອນຈັນ ຄຳພາວົງ ຮອງເລຂາພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ພະອາຈານ ບຸນທຳ ບຸນວົງ ປະທານອົງການພຸດທະສາສະໜາສຳພັນລາວແຂວງຫຼວງນ້ຳທາ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ອະດີດການນຳ, ບັນດາທ່ານຜູ້ແທນສົມບູນເຂົ້າຮ່ວມ. ທ່ານ ບຸນປີ ໄລປະເສີດ ໄດ້ມີຄຳເຫັນກ່າວເປີດກອງປະຊຸມຢ່າງເປັນທາງການ, ເຊິ່ງທ່ານໄດ້ກ່າວວ່າ ກອງປະຊຸມໃຫຍ່ໃນຄັ້ງນີ້ມີຄວາມໝາຍຄວາມສຳຄັນ, ເຊິ່ງຈະໄດ້ພ້ອມກັນທົບທວນຄືນຜົນຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງແນວລາວສ້າງຊາດໃນ 5 ປີຜ່ານມາ, ກຳນົດທິດທາງຄາດໝາຍ ແລະ ແຜນວຽກຈຸດສຸມທີ່ຈະປະຕິບັດໃນ 5 ປີຕໍ່ໜ້າ. ຜ່ານບົດສຳຫຼວດການນຳພາລວມຂອງຄະນະກຳມະການແນວລາວສ້າງຊາດແຂວງຄັ້ງທີ 7 ໄດ້ຮັບຮອງເອົາໂຄງປະກອບບຸກຄະລາກອນກຳມະການແນວລາວສ້າງຊາດແຂວງສະໄໝທີ 8. ຮັບຟັງການໂອ້ລົມຂອງທ່ານຮອງປະທານສູນກາງແນວລາວສ້າງຊາດ ແລະ ຮອງເລຂາຄະນະບໍລິຫານງານພັກແຂວງ, ເຊິ່ງເປັນເຂັມຊີ້ທິດເຍືອງທາງໃຫ້ຄະນະກຳມະການແນວລາວສ້າງຊາດແຂວງ ເພື່ອເສີມຂະຫຍາຍມູນເຊື້ອ ແລະ ສ້າງການຫັນປ່ຽນໃໝ່ຢ່າງແຂງແຮງໃນຕໍ່ໜ້າ. ພ້ອມກັນນັ້ນ, ທ່ານນາງ ວິໄລພອນ ຈັນທະວິສິດ ຮອງປະທານແນວລາວສ້າງຊາດ ໄດ້ຜ່ານຮ່າງບົດລາຍງານການເມືອງ ຕະຫຼອດໄລຍະທີ່ຜ່ານມາ, ປະທານ, ຄະນະປະທານແຕ່ລະຂັ້ນ ໄດ້ເປັນເຈົ້າການນຳພາຊີ້ນຳ, ຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງແນວລາວສ້າງຊາດທົ່ວປະເທດ, ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ, ສອງວາລະແຫ່ງຊາດ ແລະ ບັນດານິຕິກຳ, ຄຳສັ່ງ, ຄຳແນະນຳ, ຂໍ້ກຳນົດ, ກົດລະບຽບຂອງພັກ, ກົດໝາຍຂອງລັດ ດ້ວຍຫຼາຍວິທີ, ຫຼາຍຮູບການ. ພ້ອມກັນນີ້, ໃນກອງປະຊຸມກໍໄດ້ຜ່ານແຜນພັດທະນາວຽກງານແນວລາວສ້າງຊາດ 5 ປີຕໍ່ໜ້າ ກໍຄື 2026 ຫາ 2030 ຕາງໜ້າແນວລາວສ້າງຊາດຫ້າເມືອງ, ອົງການຈັດຕັ້ງມະຫາຊົນໄດ້ປະກອບຄຳຄິດຄຳເຫັນໃນຫົວຂໍ້ ການຈັດຕັ້ງປະຕິບັດຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ, ຕິດພັນກັບການປະເມີນ, ການສຶກສາອົບຮົມ, ການນຳພາສະມາຊິກແມ່ຍິງ, ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ. ໃນໂອກາດນີ້, ກອງປະຊຸມຍັງໄດ້ຮັບຟັງບົດລາຍງານການເມືອງຂອງຄະນະກຳມະການແນວລາວສ້າງຊາດແຂວງຄັ້ງທີ 7, ໄດ້ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະກຳມະການແນວລາວສ້າງຊາດແຂວງຄັ້ງທີ 7. ກອງປະຊຸມໃຫຍ່ໄດ້ປະຊາມະຕິຮັບຮອງເອົາຄະນະກຳມະການແນວລາວສ້າງຊາດຊຸດທີ 8 ຈຳນວນ 68 ທ່ານ, ຍິງ 14 ທ່ານ, ພະສົງສີ່ອົງ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນຮັບຮອງເອົາການຕົກລົງແຕ່ງຕັ້ງຄະນະປະຈຳແນວລາວສ້າງຊາດແຂວງເຈັດທ່ານ, ຍິງສີ່ທ່ານ, ແຕ່ງຕັ້ງຄະນະປະທານສີ່ທ່ານ, ຍິງໜຶ່ງທ່ານ, ແຕ່ງຕັ້ງປະທານ, ຮອງປະທານກວດກາແນວລາວສ້າງຊາດແຂວງສາມທ່ານ, ຍິງສາມທ່ານ, ເພື່ອຊີ້ນຳນຳພາວຽກງານແນວລາວສ້າງຊາດໃນຕໍ່ໜ້າ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນບ້ານນ້ຳງາດ ໂດຍການເຂົ້າຮ່ວມຂອງທ່ານ ຊະນະໄຊ ບຸດຈັນ ຮອງປະທານຄະນະກຳມະການປົກຄອງເມືອງໝອກ, ມີທ່ານນາງ ຍົມມະລາ ແພງສຸວັນ ຫົວໜ້າປະສານງານໂຄງການ 3L ຂັ້ນສູນກາງ, ທ່ານ ແສງວົງ ຍ້ອຍສາຍຄຳ ຄະນະປະສານງານໂຄງການ 3L ຂັ້ນແຂວງ, ມີທ່ານ ຈິດຕະວົງ ຮອງອຳນວຍການບໍລິສັດເພັງໄຊຈຳກັດ ຜູ້ຮັບເໝົາກໍ່ສ້າງ, ມີພາກສ່ວນທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ, ນາຍບ້ານ ແລະ ປະຊາຊົນເຂົ້າຮ່ວມ. ໃນພິທີ, ທ່ານ ວາວາງ ໄຊຊົວ ຮອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງໝອກ ໄດ້ລາຍງານຫຍໍ້ກ່ຽວກັບຜົນສຳເລັດ 95 ສ່ວນຮ້ອຍຂອງໂຄງການປັບປຸງເສັ້ນທາງບ້ານນ້ຳງາດ ເມືອງໝອກ, ເຊິ່ງທ່ານໄດ້ຍົກໃຫ້ເຫັນຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດໜ້າທີ່ວຽກງານ. ນອກນັ້ນ, ທ່ານ ຈິດຕະວົງ ຮອງອຳນວຍການບໍລິສັດເພັງໄຊຈຳກັດ ຜູ້ຮັບເໝົາກໍ່ສ້າງກໍໄດ້ລາຍງານສະພາບການກໍ່ສ້າງເສັ້ນທາງບ້ານນ້ຳງາດ ເມືອງໝອກ, ເຊິ່ງທ່ານໄດ້ກ່າວວ່າ ໂຄງການປັບປຸງເສັ້ນທາງບ້ານນ້ຳງາດແມ່ນໄດ້ເລີ່ມຕົ້ນກໍ່ສ້າງຕັ້ງແຕ່ວັນທີ 15 ທັນວາ 2025 ແລະ ສຳເລັດໃນວັນທີ 15 ມີນາ 2026, ໃຊ້ເວລາກໍ່ສ້າງທັງໝົດ 3 ເດືອນ. ເສັ້ນທາງມີຄວາມຍາວ 2,500 ແມັດ, ໜ້າທາງກວ້າງ 4 ແມັດ, ເປັນເສັ້ນທາງດິນແດງປູດ້ວຍດິນປະສົມຫີນຈາກບໍ່ຕາມມາດຕະຖານ, ມີຄວາມໜາ 30 ຊັງຕີແມັດ, ຂົວຂ້າມຫ້ວຍໜຶ່ງແຫ່ງ, ທໍ່ລອດທາງເກົ້າຈຸດ ແລະ ປ້າຍຈະລາຈອນ, ລວມມູນຄ່າການກໍ່ສ້າງຕາມສັນຍາແມ່ນ 1 ຕື້ 266 ລ້ານກວ່າກີບ. ຈາກນັ້ນ, ທ່ານຜູ້ເຂົ້າຮ່ວມກໍໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ບົດລາຍງານຫຍໍ້ຂອງບໍລິສັດຜູ້ຮັບເໝົາ ເພື່ອໃຫ້ສ້ອມແປງຄືນບາງຈຸດໃຫ້ລະອຽດຕື່ມ. ຈາກນັ້ນ, ພິທີກໍໄດ້ລົງລາຍເຊັນມອບຮັບຊົ່ວຄາວໂຄງການປັບປຸງເສັ້ນທາງບ້ານນ້ຳງາດ ລະຫວ່າງບໍລິສັດຜູ້ຮັບເໝົາ ແລະ ຜູ້ສານງານໂຄງການ 3L ຂັ້ນແຂວງ ເພື່ອມອບຕໍ່ໃຫ້ບ້ານ ໂດຍຊ້ອງໜ້າຜູ້ເຂົ້າຮ່ວມຢ່າງເປັນທາງການ. ປີ. ຫົວ ວັນທີ 20 ມີນາ 2026 ທີ່ສຳນັກງານອົງການປົກຄອງແຂວງຜົ້ງສາລີ, ທາງຄະນະໂຄສະນາອົບຮົມແຂວງຜົ້ງສາລີໄດ້ຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ຄືວັນທີ 22 ມີນາ 1955 ຫາວັນທີ 22 ມີນາ 2026 ແລະ ວັນຄຽດແຄ້ນຂອງປະຊາຊົນລາວ, ວັນນັກຮົບເສຍອົງຄະ ແລະ ວັນສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ ຄືວັນທີ 21 ມີນາ 1946 ຫາວັນທີ 21 ມີນາ 2026 ໂດຍການເຂົ້າຮ່ວມເປັນປະທານ ແລະ ປາຖະກະຖາຂອງທ່ານ ບຸນທະວີ ສໍສຸກັນ ຮອງເລຂາຄະນະບໍລິຫານງານພັກແຂວງຜົ້ງສາລີ. ເຂົ້າຮ່ວມຮັບຟັງມີບັນດາຮອງຫົວໜ້າພະແນກ, ຮອງປະທານ, ຫົວໜ້າຫ້ອງການ, ຫົວໜ້າຂະແໜງພາຍໃນອ້ອມຂ້າງແຂວງ. ໃນພິທີ ທ່ານນາງ ວັນເຮືອງ ສໍດາລາ ຮອງຫົວໜ້າຄະນະໂຄສະນາອົບຮົມແຂວງຜົ້ງສາລີ ໄດ້ກ່າວຈຸດປະສົງ. ຈາກນັ້ນ ສະຫາຍ ບຸນທະວີ ສໍສຸກັນ ໄດ້ຫວນຄືນມູນເຊື້ອ ແລະ ໄຊຊະນະປະຫວັດສາດຂອງພາລະກິດແຫ່ງການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ແລະ ຜົນສຳເລັດໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ ໂດຍແມ່ນປະທານໄກສອນ ພົມວິຫານ ເປັນເລຂາທິການໃຫຍ່ຄົນທຳອິດ. ຕະຫຼອດໄລຍະ 71 ປີຜ່ານມາ, ພັກໄດ້ວາງແນວທາງການເມືອງອັນຖືກຕ້ອງ, ໂດຍສະເພາະແມ່ນໂຄງການດຳເນີນງານ 12 ຂໍ້ໃນໄລຍະເລີ່ມຕົ້ນ ເພື່ອນຳພາປວງຊົນລາວຕໍ່ສູ້ກູ້ຊາດ ຈົນສາມາດປົດປ່ອຍປະເທດຊາດຢ່າງສົມບູນ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນໃນວັນທີ 2 ທັນວາ 1975. ພັກປະຊາຊົນປະຕິວັດລາວ ສົມແລ້ວທີ່ເປັນກອງເສນາທິການທາງການເມືອງທີ່ສ່ອງໃສ, ເປັນກອງນຳໜ້າທີ່ແໜ້ນແກ່ນ, ເປັນຕົວແທນທີ່ຈົງຮັກພັກດີຕໍ່ສິດຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວບວກແຮງງານທີ່ຮັກຊາດ, ເປັນແກນນຳໃນລະບົບການເມືອງແຫ່ງລະບອບປະຊາທິປະໄຕປະຊາຊົນອັນເຂັ້ມແຂງ ແລະ ສ້າງໃຫ້ປະເທດມີຄວາມສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບ, ເສດຖະກິດ, ວັດທະນະທຳສັງຄົມໄດ້ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການພັດທະນາແກ້ໄຂເປັນກ້າວໆ ແລະ ສະຫາຍໃຫ້ຮູ້ອີກວ່າ ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ ຄົບຮອບ 80 ປີ, ວັນທີ 21 ມີນາ ແມ່ນວັນທີ່ຈາລຶກເຫດການປະຫວັດສາດອັນອົງອາດກ້າຫານຂອງກອງທັບ ແລະ ປະຊາຊົນລາວ, ໂດຍສະເພາະບັ້ນຮົບປ້ອງກັນຕົວເມືອງທ່າແຂກໃນປີ 1946 ເພື່ອຕ້ານການກັບຄືນມາຮຸກຮານຂອງພວກລ່າເມືອງຂຶ້ນຝຣັ່ງ, ພາຍໃຕ້ການບັນຊາສູງສຸດຂອງທ່ານປະທານສຸພານຸວົງ, ນັກຮົບ ແລະ ປະຊາຊົນລາວບັນດາເຜົ່າ ໄດ້ສູ້ຮົບຢ່າງພິລະອາດຫານ ເພື່ອປົກປັກຮັກສາເອກະລາດ ແລະ ພື້ນແຜ່ນດິນອັນຄົບຖ້ວນ, ເພື່ອເປັນການຈາລຶກຄຸນງາມຄວາມດີຂອງບັນດານັກຮົບ ແລະ ປະຊາຊົນບັນດາເຜົ່າທີ່ເສຍສະຫຼະຊີວິດເພື່ອປະເທດຊາດ, ລັດຖະບານຈຶ່ງໄດ້ກຳນົດເອົາວັນທີ 21 ມີນາ ເປັນວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ. ຈຸດປະສົງການປາຖະກະຖາຄັ້ງນີ້ ເພື່ອເປັນການສຶກສາອົບຮົມພະນັກງານສະມາຊິກພັກໃຫ້ກຳແໜ້ນມູນເຊື້ອປະຕິວັດ, ເຊີດຊູສະຕິຮັກຊາດ ແລະ ສືບຕໍ່ປົກປັກຮັກສາ, ສ້າງສາ, ພັດທະນາປະເທດຊາດໃຫ້ຮຸ່ງເຮືອງສີວິໄລ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມຂອງຕົນ ໂດຍການເປັນປະທານຂອງທ່ານ ໂພສີ ແກ້ວສີພັນດອນ ຮອງປະທານຄະນະກຳມະການປົກຄອງແຂວງ ຜູ້ຊີ້ນຳວຽກງານເສດຖະກິດ, ທ່ານ ສີວັນພະກອນ ວົງບຸນທັນ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີບັນດາຜູ້ຕາງໜ້າຈາກພະແນກການອ້ອມຂ້າງແຂວງ, ຂະແໜງການ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມແປດເມືອງ, ຮອງປະທານຄະນະກຳມະການປົກຄອງແປດເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສີວັນພະກອນ ວົງບຸນທັນ ໄດ້ກ່າວໃຫ້ຮູ້ເຖິງຈຸດປະສົງ ແລະ ເປົ້າໝາຍຂອງຂໍ້ຕົກລົງດັ່ງກ່າວ, ໂດຍໄດ້ກຳນົດທີ່ຕັ້ງພາລະໜ້າທີ່, ຂອບເຂດສິດ ແລະ ໂຄງປະກອບການຈັດຕັ້ງ ແລະ ແບບແຜນວິທີເຮັດວຽກຂອງຄະນະ ແລະ ກອງເລຂາ ປະສານງານຄຸ້ມຄອງອ່າງຮັບນ້ຳ, ແນໃສ່ໃຫ້ມີກົນໄກການປະສານງານ, ແລກປ່ຽນຂໍ້ມູນຂ່າວສານຂອງຂະແໜງການ, ຜູ້ປະກອບການ ແລະ ພາກສ່ວນພັດທະນາໂຄງການ ຕາມຂອບເຂດການຄຸ້ມຄອງ ແລະ ນຳໃຊ້ຂອງຕົນ, ເພື່ອເຮັດໃຫ້ການວາງແຜນການຄຸ້ມຄອງ, ປົກປັກຮັກສາ, ພັດທະນາການນຳໃຊ້ ແລະ ຟື້ນຟູນ້ຳ, ຊັບພະຍາກອນນ້ຳ ໃຫ້ມີຄວາມຍືນຍົງ. ຄະນະປະສານງານການຄຸ້ມຄອງອ່າງຮັບນ້ຳຂັ້ນແຂວງ ຂຽນຫຍໍ້ວ່າ ຄອຄ ແມ່ນການຈັດຕັ້ງໜຶ່ງທີ່ບໍ່ປະຈຳການ, ຕັ້ງຢູ່ແຂວງສາລະວັນ, ເປັນເສນາທິການໃຫ້ແກ່ແຂວງ ແລະ ອົງການຄຸ້ມຄອງອ່າງຮັບນ້ຳ ໃນການຄົ້ນຄວ້າ, ປະກອບຄຳຄິດຄຳເຫັນ, ແລກປ່ຽນຂໍ້ມູນຂ່າວສານ, ການປະສານງານທີ່ກົມກ່ຽວ ແລະ ການປົກປັກຮັກສາ, ພັດທະນາການນຳໃຊ້, ຟື້ນຟູນ້ຳ ແລະ ຊັບພະຍາກອນນ້ຳໃນຂອບເຂດແຂວງ, ພາຍໃຕ້ການຊີ້ນຳຂອງປະທານຄະນະກຳມະການ ຫຼື ຮອງປະທານຄະນະກຳມະການປົກຄອງແຂວງ ແລະ ດ້ານວິຊາການຈາກຂະແໜງການທີ່ກ່ຽວຂ້ອງ. ຄະນະປະສານງານການຄຸ້ມຄອງອ່າງຮັບນ້ຳຂັ້ນແຂວງ ມີກອງເລຂາຄະນະປະສານງານຄຸ້ມຄອງອ່າງຮັບນ້ຳ ປະຈຳຢູ່ພະແນກກະສິກຳ ແລະ ສິ່ງແວດລ້ອມ ທີ່ປະກອບດ້ວຍຜູ້ຕາງໜ້າຈາກຂະແໜງການທີ່ກ່ຽວຂ້ອງ ທີ່ນອນຢູ່ໃນແຂວງ, ມີປະທານ, ຮອງປະທານ ແລະ ຄະນະ. ນອກຈາກນີ້ ໃນກອງປະຊຸມຍັງໄດ້ຮັບຟັງຮ່າງບົດລາຍງານການຄຸ້ມຄອງນ້ຳໃນໄລຍະທີ່ຜ່ານມາ ແລະ ທິດທາງແຜນການປີ 2026 ຫາ 2030, ໜ້າວຽກຈຸດສຸມປີ 2026 ສຳລັບການຄຸ້ມຄອງນ້ຳໄລຍະທີ່ຜ່ານມາ ແຂວງສາລະວັນ. ໃນນັ້ນ, ການຄຸ້ມຄອງນ້ຳໜ້າດິນ, ສາຍນ້ຳທຳມະຊາດ ແຂວງສາລະວັນ ນອນຢູ່ໃນອ່າງຮັບນ້ຳທີ່ສຳຄັນ ປະກອບມີອ່າງຮັບນ້ຳຂະໜາດໃຫຍ່ສາມອ່າງ, ອ່າງຮັບນ້ຳຂະໜາດກາງໜຶ່ງອ່າງ ຄື ອ່າງຮັບນ້ຳເຊໂດນ, ອ່າງຮັບນ້ຳເຊບັ້ງຮຽງ, ອ່າງຮັບນ້ຳເຊກອງ ແລະ ອ່າງຮັບນ້ຳເຊບັ້ງນວນ, ເຊິ່ງເປັນສາຂາຂອງແມ່ນ້ຳຂອງ. ໃນຕອນທ້າຍກອງປະຊຸມກໍໄດ້ແລກປ່ຽນປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ວຽກງານຄະນະປະສານງານຄຸ້ມຄອງນ້ຳຂັ້ນແຂວງມີຄວາມເປັນເອກະພາບ. ໃນວັນທີ 22 ມີນາ 2026 ເວລາປະມານ 16 ໂມງ 30 ນາທີ ໄດ້ເກີດມີພາຍຸລະດູຮ້ອນເກີດຂຶ້ນ, ມີລົມແຮງ, ຝົນຕົກໜັກ ແລະ ເກີດມີໝາກເຫັບຕົກເປັນຈຳນວນຫຼາຍ ຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ໂດຍສະເພາະແມ່ນຢູ່ກຸ່ມບ້ານໃໝ່ ແລະ ກຸ່ມໜອງໜ້ຽວ, ລວມມີຈຳນວນເຈັດບ້ານທີ່ໄດ້ຮັບຜົນກະທົບ, ເຊິ່ງເຮັດໃຫ້ເຮືອນຊານບ້ານຊ່ອງ ແລະ ຊັບສິນຂອງປະຊາຊົນຕ່າງໆ ໄດ້ຮັບຄວາມເສຍຫາຍເປັນຈຳນວນຫຼວງຫຼາຍ. ຜ່ານການເກັບກຳຂໍ້ມູນໃນເບື້ອງຕົ້ນຂອງເມືອງ ສາມາດສັງລວມໄດ້ຄື ໜຶ່ງ ບ້ານວຽງຄຳ ເຮືອນຊານປະຊາຊົນໄດ້ຮັບຄວາມເສຍຫາຍ 1,593 ຫຼັງຄາເຮືອນ, ລົດໃຫຍ່ເປ່ເພຈຳນວນ 14 ຄັນ, ຫ້ອງການບ້ານໜຶ່ງຫຼັງ, ໂຮງຮຽນປະຖົມບ້ານວຽງຄຳໜຶ່ງຫຼັງ, ມີຄົນໄດ້ຮັບບາດເຈັບແປດຄົນ, ເຂົ້າໂຮງໝໍສາມຄົນ. ສອງ ບ້ານໂພນສົມບູນ ເຮືອນຊານປະຊາຊົນໄດ້ຮັບຄວາມເສຍຫາຍ 200 ກວ່າຫຼັງຄາເຮືອນ, ລົດໃຫຍ່ 30 ຄັນ. ສາມ ບ້ານໜອງດາ ເຮືອນຊານປະຊາຊົນໄດ້ຮັບຄວາມເສຍຫາຍ 27 ຫຼັງຄາເຮືອນ, ລົດໃຫຍ່ໜຶ່ງຄັນ. ສີ່ ບ້ານຕາດທອງ ເຮືອນຊານປະຊາຊົນໄດ້ຮັບຜົນກະທົບຈຳນວນ 808 ຫຼັງຄາເຮືອນ. ຫ້າ ບ້ານຈັນສະຫວ່າງ ເຮືອນຊານປະຊາຊົນໄດ້ຮັບຄວາມເສຍຫາຍ 1,669 ຫຼັງຄາເຮືອນ, ລົດໃຫຍ່, ວັດໜຶ່ງຫຼັງ, ໂຮງຮຽນ ມສ ໜຶ່ງແຫ່ງ, ໂຮງຮຽນອະນຸບານໜຶ່ງແຫ່ງ, ສຸກສາລາບ້ານຈັນສະຫວ່າງໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ. ຫົກ ບ້ານໜອງແຕງເໜືອ ເຮືອນຊານປະຊາຊົນໄດ້ຮັບຜົນກະທົບຈຳນວນ 45 ຫຼັງຄາເຮືອນ, ລົດໃຫຍ່ໜຶ່ງຄັນ, ໂຮງຮຽນລ້ຽງເດັກ, ໂຮງຮຽນປະຖົມໜຶ່ງແຫ່ງ. ເຈັດ ບ້ານໃໝ່ ເຮືອນຊານປະຊາຊົນໄດ້ຮັບຜົນກະທົບຈຳນວນ 200 ກວ່າຫຼັງຄາເຮືອນ, ບາດເຈັບໜຶ່ງຄົນ. ສັງລວມຜົນເສຍຫາຍທັງໝົດມີ 4,542 ຄອບຄົວ. ນີ້ ຄະນະວິທະຍາສາດສິ່ງແວດລ້ອມ ມະຫາວິທະຍາໄລແຫ່ງຊາດ ຮ່ວມກັບຄະນະມະນຸດສາດ ແລະ ສັງຄົມສາດ ມະຫາວິທະຍາໄລຂອນແກ່ນ ປະເທດໄທ ແລະ ສະຖາບັນສຶກສາອາຊີໃຕ້ ແລະ ອາຊີຕາເວັນອອກສຽງໃຕ້ ມະຫາວິທະຍາໄລມິນຊູ ຢຸນນານ ປະເທດຈີນ ໄດ້ຈັດກອງປະຊຸມວິຊາການກ່ຽວກັບທາງດ້ານສັງຄົມ ແລະ ຄຸນນະພາບຊີວິດຂອງປະຊາຊົນຕາມເສັ້ນທາງລົດໄຟລາວ-ຈີນ ຂຶ້ນຢ່າງເປັນທາງການທີ່ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມໃນພິທີໂດຍຮອງສາດສະດາຈານປະລິນຍາເອກ ທະນະພຶກ ສາມະລັດ ຫົວໜ້າຄະນະມະນຸດສາດ ແລະ ສັງຄົມມະສາດ ມະຫາວິທະຍາໄລຂອນແກ່ນ, ທ່ານປະລິນຍາເອກ ນາງ ລຳເງິນ ສຸລິຍະວົງ ຫົວໜ້າທີມງານໂຄງການຄະນະວິທະຍາສາດສິ່ງແວດລ້ອມ ມະຫາວິທະຍາໄລແຫ່ງຊາດ, ທ່ານສາດສະດາຈານປະລິນຍາເອກ ທຽນ ຊຽນ ຈາກມະຫາວິທະຍາໄລຄຸນໝິງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ເນັ້ນໜັກເຖິງຄວາມເປັນມາຂອງຍຸດທະສາດໜຶ່ງແລວໜຶ່ງເສັ້ນທາງ ຫຼື OBOR ທີ່ໄດ້ເລີ່ມຕົ້ນແຕ່ປີ 2013 ເພື່ອແນໃສ່ການເຊື່ອມໂຍງພາກພື້ນ, ໂດຍສະເພາະແມ່ນເສັ້ນທາງລົດໄຟຄວາມໄວສູງ ຈີນ-ລາວ-ໄທ. ເຖິງແມ່ນວ່າໂຄງການດັ່ງກ່າວຈະສ້າງໂອກາດຢ່າງມະຫາສານທາງດ້ານເສດຖະກິດ, ການຄ້າ ແລະ ການທ່ອງທ່ຽວ, ແຕ່ກໍສົ່ງຜົນກະທົບໂດຍກົງຕໍ່ກັບວິຖີຊີວິດ ແລະ ສັງຄົມຂອງຊຸມຊົນຕາມແລວເສັ້ນທາງລົດໄຟ. ດັ່ງນັ້ນ, ທາງໂຄງການຜົນກະທົບຂອງລົດໄຟຄວາມໄວສູງ ຈີນ-ລາວ-ໄທ ໃນຍຸດທະສາດໜຶ່ງແລວໜຶ່ງເສັ້ນທາງໃນຂອບເຂດການຮ່ວມມືທາງສັງຄົມ ແລະ ການດຳລົງຊີວິດການເປັນຢູ່ຂອງປະຊາຊົນ, ຈຶ່ງໄດ້ຮ່ວມກັນສຸມໃສ່ສຶກສາການປ່ຽນແປງທາງດ້ານຊີວິດການເປັນຢູ່ ແລະ ການຮ່ວມມືທາງດ້ານສັງຄົມຂອງປະຊາຊົນ ໃນເຂດທີ່ມີການພັດທະນາທາງລົດໄຟ, ສ້າງເວທີໃຫ້ວິຊາການທັງສາມປະເທດໄດ້ແລກປ່ຽນຄວາມຮູ້ ແລະ ທັກສະໃໝ່ໆ ເພື່ອນຳໄປໃຊ້ໃນການແກ້ໄຂບັນຫາຕົວຈິງ, ເສີມສ້າງສາຍພົວພັນ ແລະ ຄວາມກົມກຽວພາຍໃນອະນຸພາກພື້ນແມ່ນ້ຳຂອງ. ໃນກອງປະຊຸມ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການລາຍງານຜົນການວິໄຈໄລຍະທີສອງ ເຊິ່ງໄດ້ຍົກໃຫ້ເຫັນເຖິງການປ່ຽນແປງຈາກສະພາບແວດລ້ອມພາຍນອກ ທີ່ສົ່ງຜົນກະທົບຕໍ່ແບບແຜນການພັດທະນາພື້ນທີ່ອ້ອມຂ້າງສະຖານີລົດໄຟຄວາມໄວສູງສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມກັນນີ້, ຍັງໄດ້ມີການສຳມະນາທົບທວນການປະຕິບັດວຽກງານທີ່ຜ່ານມາ ໄດ້ຮ່ວມກັນວາງແຜນວຽກສືບຕໍ່ໃນໄລຍະທີ 3 ເພື່ອໃຫ້ບັນລຸຕາມຄາດໝາຍທີ່ວາງໄວ້. ກອງປະຊຸມໃນຄັ້ງນີ້ຖືເປັນບາດກ້າວທີ່ສຳຄັນໃນການຮັດແໜ້ນການຮ່ວມມືທາງດ້ານວິຊາການສາກົນ ເພື່ອຮັບປະກັນວ່າການພັດທະນາພື້ນຖານໂຄງລ່າງຂະໜາດໃຫຍ່ຈະດຳເນີນໄປຄວບຄູ່ກັບການຍົກລະດັບຄຸນນະພາບຊີວິດຂອງປະຊາຊົນໃຫ້ດີຂຶ້ນຢ່າງຍືນຍົງ. ພິທີຈັດຂຶ້ນໃນຕອນບ່າຍຂອງວັນທີ 20 ມີນາ 2026 ຜ່ານມາ ທີ່ເດີ່ນກິລາບານເຕະ ສູນກິລາກາຍະກຳເມືອງນາຊາຍທອງ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ ທັງເປັນຮອງປະທານຄະນະກຳມະການຈັດງານ, ມີທ່ານ ສົມລີ ດວງພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ພາກສ່ວນທີ່ກ່ຽວຂ້ອງ, ຄູຝຶກ, ນັກກິລາ, ບັນດາຂະບວນກ້ອນກຳລັງ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ທ່ານຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງນາຊາຍທອງ ໄດ້ກ່າວລາຍງານການຈັດການແຂ່ງຂັນຄັ້ງນີ້ວ່າ, ໃນນາມຄະນະຈັດງານມະຫະກຳກິລານັກຮຽນປະຈຳປີທົ່ວນະຄອນຫຼວງວຽງຈັນ ຄັ້ງທີ 3 ຂ້າພະເຈົ້າຂໍລາຍງານກ່ຽວກັບການແຂ່ງຂັນກິລາປະເພດຕ່າງໆ ເຊິ່ງໄດ້ເລີ່ມແຂ່ງຂັນມາແຕ່ວັນທີ 16 ຫາ 20 ມີນາ 2026 ໄດ້ມີຜົນສຳເລັດຕາມຈຸດປະສົງລະດັບຄາດໝາຍທີ່ວາງໄວ້ທຸກປະການ. ເຊິ່ງຜົນການແຂ່ງຂັນຂອງບັນດານັກກິລາປະເພດຕ່າງໆ ມີທັງໝົດຫ້າປະເພດ, ມີນັກກິລາຈາກເກົ້າຕົວເມືອງ. ຜົນການແຂ່ງຂັນອັນດັບທີ 1 ເມືອງປາກງື່ມ ໄດ້ຫຼຽນລວມທັງໝົດ 16 ຫຼຽນ, ອັນດັບທີ 2 ເມືອງສັງທອງ ລວມທັງໝົດ 11 ຫຼຽນ, ອັນດັບທີ 3 ເມືອງສີໂຄດຕະບອງ ລວມທັງໝົດເຈັດຫຼຽນ. ການຈັດງານແຂ່ງຂັນກິລາປະຈຳປີທົ່ວນະຄອນຫຼວງວຽງຈັນໃນຄັ້ງນີ້ ແມ່ນອີກໜຶ່ງຄາດໝາຍສຳຄັນເປັນປະຫວັດສາດຂອງຊາວເມືອງນາຊາຍທອງ ໃນຖານະທີ່ໄດ້ຮັບກຽດເປັນເຈົ້າພາບພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຂອງການນຳພັກລັດເມືອງ, ໂດຍເລີ່ມຈາກການແຕ່ງຕັ້ງຄະນະຮັບຜິດຊອບຊີ້ນຳນຳພາ, ການອະນຸມັດງົບປະມານ, ການຊຸກຍູ້ຕິດຕາມ. ພ້ອມກັນນີ້ກໍແມ່ນການປະກອບສ່ວນເຂົ້າຮ່ວມຂອງຄະນະ ແລະ ນັກກິລາຈາກເກົ້າຕົວເມືອງທົ່ວນະຄອນຫຼວງວຽງຈັນ, ເຊິ່ງກາຍເປັນຄວາມຊົງຈຳ ແລະ ການແລກປ່ຽນບົດຮຽນທີ່ດີ, ເປັນການເພີ່ມພູນຄູນສ້າງກ້ອນກຳລັງສາມັກຄີຂອງຊາວນະຄອນຫຼວງວຽງຈັນ. ພ້ອມດຽວກັນນີ້ກໍແມ່ນຄວາມເປັນເຈົ້າການກະກຽມດຳເນີນການຕົວຈິງໃນວຽກງານຮອບດ້ານຂອງຄະນະນຳພາຊີ້ນຳ, ກຳມະການ ແລະ ອະນຸກຳມະການຝ່າຍຕ່າງໆ, ຮ່ວມກັບການເປັນເຈົ້າການທີ່ດີຂອງການຈັດຕັ້ງທຸກພາກສ່ວນ ແລະ ປະຊາຊົນບັນດາເຜົ່າຊາວເມືອງນາຊາຍທອງ, ຈຶ່ງສາມາດເຮັດໃຫ້ການຈັດງານແຂ່ງຂັນໃນຄັ້ງນີ້ດຳເນີນໄປດ້ວຍຜົນສຳເລັດຢ່າງຈົບງາມ ຕາມລະດັບຄາດໝາຍທີ່ວາງໄວ້. ຈາກນັ້ນກໍໄດ້ມີພິທີມອບລາງວັນ ກໍຄືຫຼຽນໃຫ້ນັກກິລາໃນການແຂ່ງຂັນກິລາບານເຕະ. ໃນນັ້ນລາງວັນທີ 3 ໄດ້ແກ່ທີມນັກກິລາບານເຕະນັກຮຽນເມືອງຈັນທະບູລີ, ລາງວັນທີ 2 ເມືອງນາຊາຍທອງເຈົ້າພາບ ແລະ ລາງວັນທີ 1 ເມືອງໄຊທານີ, ພ້ອມທັງມອບຖ້ວຍລາງວັນໃຫ້ແກ່ເມືອງທີ່ສາມາດຍາດໄດ້ຫຼຽນຄຳຫຼາຍກວ່າໝູ່ໃນການແຂ່ງຂັນໃນນີ້. ລາງວັນທີ 3 ເມືອງສີໂຄດຕະບອງໄດ້ສີ່ຫຼຽນຄຳ, ສາມຫຼຽນທອງແດງ, ລາງວັນທີ 2 ເມືອງສັງທອງໄດ້ສີ່ຫຼຽນຄຳ, ຫົກຫຼຽນເງິນ, ສອງຫຼຽນທອງແດງ ແລະ ລາງວັນທີ 1 ເຈົ້າຫຼຽນຄຳເມືອງປາກງື່ມ ໄດ້ເກົ້າຫຼຽນຄຳ, ສາມຫຼຽນເງິນ, ສີ່ຫຼຽນທອງແດງ. ໂດຍການມອບຂອງທ່ານ ບຸນຊູ ພະວິເສດ. ໃນທ້າຍພິທີ, ປະທານຄະນະກຳມະການປົກຄອງເມືອງສີສັດຕະນາກ ກໍໄດ້ຂຶ້ນກ່າວຮັບການເປັນເຈົ້າພາບຈັດງານແຂ່ງຂັນກິລານັກຮຽນປະຈຳປີທົ່ວນະຄອນຫຼວງວຽງຈັນຄັ້ງທີ 4 ສີສັດຕະນາກເກມ. ໃນພິທີຍັງໄດ້ຮັບຊົມການສະແດງສິລະປະຮ້ອງເພງດ່ຽວ, ຮ້ອງເພງຄູ່ຍິງຊາຍ ແລະ ມີການເດີນຂະບວນຂອງກ້ອນກຳລັງນັກກິລາຂອງແຕ່ລະເມືອງຢ່າງພ້ອມພຽງສວຍງາມ. ນີ້ແມ່ນຂໍ້ມູນທີ່ໜ້າຮູ້ກ່ຽວກັບຝົນໝາກເຫັບ ມັກຈະເກີດມາຈາກເມກຝົນຟ້າຄະນອງຂະໜາດໃຫຍ່ ຫຼື ຄູມູໂລນິມບັສ ເຊິ່ງມີຂະບວນການກໍຄື ຢາດນ້ຳຝົນຖືກກະແສລົມທີ່ພັດແຮງໃນກ້ອນເມກດັນໃຫ້ຟູຂຶ້ນໄປໃນລະດັບທີ່ສູງຫຼາຍ ແລະ ມີອຸນຫະພູມຕ່ຳກວ່າຈຸດເຢືອກແຂງ. ຢາດນ້ຳເຫຼົ່ານັ້ນຈຶ່ງກາຍເປັນນ້ຳກ້ອນ. ກ້ອນນ້ຳກ້ອນຈະຖືກລົມພັດໝູນວຽນຂຶ້ນລົງພາຍໃນເມກ, ເຮັດໃຫ້ມີຊັ້ນນ້ຳກ້ອນມາເກາະເພີ່ມຂຶ້ນເລື້ອຍໆ ຈົນກ້ອນໃຫຍ່ ແລະ ໜັກ. ເມື່ອລົມບໍ່ສາມາດພະຍຸງນ້ຳໜັກໄວ້ໄດ້, ມັນຈຶ່ງຕົກລົງມາສູ່ພື້ນດິນເປັນໝາກເຫັບ. ສ່ວນຫຼາຍຈະມີຂະໜາດເທົ່າເມັດຖົ່ວ ຫຼື ໝາກຫີນແຮ່, ແຕ່ຖ້າພາຍຸແຮງຫຼາຍອາດຈະໃຫຍ່ເທົ່າກັບໝາກນາວ ຫຼື ໜ່ວຍເບສບອນ, ເຊິ່ງຮູບຮ່າງມັກຈະເປັນກ້ອນກົມ ຫຼື ເປັນຫຼ່ຽມບໍ່ສະເໝີກັນ. ຜົນກະທົບຈາກຝົນໝາກເຫັບມັກຈະມາພ້ອມກັບລົມພາຍຸທີ່ຮຸນແຮງ ແລະ ສາມາດສ້າງຄວາມເສຍຫາຍໄດ້ຫຼາຍເຊັ່ນ ເຮັດໃຫ້ຫຼັງຄາເຮືອນ, ກະຈົກລົດ ຫຼື ຊັບສິນຕ່າງໆເພພັງ, ທຳລາຍຜົນຜະລິດທາງການກະເສດ, ຕົ້ນໄມ້ຫັກ, ໃບຂາດ, ໝາກໄມ້ຕົກເຮ່ຍ, ເປັນອັນຕະລາຍຕໍ່ສັດລ້ຽງ ແລະ ຄົນ. ຫາກຖືກກ້ອນໝາກເຫັບຂະໜາດໃຫຍ່ຕົກໃສ່, ໃນປະເທດລາວເຮົາ, ຝົນໝາກເຫັບມັກຈະເກີດຂຶ້ນໃນໄລຍະລະດູຮ້ອນ ຫຼື ຊ່ວງປ່ຽນຖ່າຍລະດູ, ປະມານເດືອນມີນາຫາພຶດສະພາ, ເຊິ່ງເປັນໄລຍະທີ່ມີອາກາດຮ້ອນຈັດ ແລະ ເກີດ ພິທີສະຫຼຸບຍ້ອງຍໍຜົນງານດີເດັ່ນໃຫ້ແກ່ທັບນັກກິລາປ້ອງກັນຄວາມສະຫງົບ ທີ່ຍາດໄດ້ 16 ຫຼຽນຄຳ, 25 ຫຼຽນເງິນ ແລະ 37 ຫຼຽນທອງ, ລວມ 78 ຫຼຽນ, ຖືກຈັດອັນດັບຢູ່ທີ່ອັນດັບທີ 8 ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ຈັດຂຶ້ນໃນວັນທີ 20 ມີນາ 2026 ທີ່ກອງກິລາປ້ອງກັນຄວາມສະຫງົບສະໜາມມ້າ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໃນໂອກາດດັ່ງກ່າວ, ພັນເອກ ເພີນຄຳ ແສງດາລາ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ກໍໄດ້ມອບຫຼຽນກາປ້ອງກັນຄວາມສະຫງົບ ເພື່ອສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງທ່ານ ບຸນມີ ຫຼ່ຽມໄຊຍະຈັກ ປະທານບໍລິສັດ ເບສະວັນ ອິນເຕີ ຈຳກັດຜູ້ດຽວ ທີ່ໄດ້ປະກອບສ່ວນວັດຖຸ ແລະ ເງິນສະໜັບສະໜູນນ້ຳດື່ມ, ເຄື່ອງກິລາ ແລະ ເງິນສົດ 50 ລ້ານກີບ, ພ້ອມທັງໃຫ້ຄວາມສະດວກໃຫ້ແກ່ທັບນັກກິລາບານເຕະປ້ອງກັນຄວາມສະຫງົບນຳໃຊ້ເດີ່ນບານຝຶກຊ້ອມຟຣີ ລວມມູນຄ່າ 80 ລ້ານກີບ, ສົ່ງເສີມທັບນັກກິລາປ້ອງກັນຄວາມສະຫງົບເຂົ້າຮ່ວມສ້າງຜົນງານໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ຫຼື ນະຄອນຫຼວງວຽງຈັນເກມ 2025 ເມື່ອບໍ່ດົນມານີ້. ທາງບໍລິສັດ ເບສະວັນ ອິນເຕີກຣຸບ ຍັງໄດ້ມອບເງິນຈຳນວນ 50 ລ້ານກີບ ອຸປະຖຳຊຸກຍູ້ໃຫ້ກົມໂຄສະນາອົບຮົມ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ເພື່ອປະກອບສ່ວນຊຸກຍູ້ສົ່ງເສີມສ້າງຄວາມເຂັ້ມແຂງໃນວຽກງານວິຊາສະເພາະຂອງກົມດັ່ງກ່າວອີກດ້ວຍ. ໃນວັນທີ 23 ມີນາ 2026 ນີ້, ຢູ່ທີ່ຫ້ອງປະຊຸມສູນ ICT ການສຶກສາ ແລະ ກິລາ, ທາງພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ຈັດຝຶກອົບຮົມໂຄງການສ້າງຄວາມເຂັ້ມແຂງທັກສະການນຳໃຊ້ເຄື່ອງມື ICT ໃຫ້ກັບພະນັກງານເມືອງບຸນເໜືອ, ໂດຍການເປັນປະທານຂອງທ່ານ ຈະເລີນ ແສນສຸລິນ ຫົວໜ້າຂະແໜງເຕັກໂນໂລຊີ ແລະ ນະວັດຕະກຳ, ມີບັນດາທ່ານນັກວິທະຍາກອນ, ບັນດາສຳມະນາກອນເຂົ້າຮ່ວມ. ໃນພິທີ, ທ່ານ ຈະເລີນ ແສນສຸລິນ ຫົວໜ້າຂະແໜງເຕັກໂນໂລຊີ ແລະ ນະວັດຕະກຳ ໄດ້ກ່າວຈຸດປະສົງ. ບາງຕອນທ່ານໄດ້ກ່າວວ່າ, ປັດຈຸບັນການນຳໃຊ້ ICT ເປັນເຕັກໂນໂລຊີທີ່ທັນສະໄໝ ແລະ ກ້າວໜ້າປະເພດໜຶ່ງ, ເຊິ່ງມີບົດບາດທີ່ສຳຄັນໃນຊີວິດປະຈຳວັນ ເພື່ອຊ່ວຍສະຕິປັນຍາ ແລະ ມັນສະໝອງຂອງມະນຸດ, ເຊິ່ງໄດ້ຖືກນຳໃຊ້ເປັນເຄື່ອງມືໃນການຄົ້ນຄວ້າວິໄຈ, ການຄວບຄຸມກົນຈັກ, ຄຸ້ມຄອງບໍລິຫານລັດ, ການຄ້າ, ການເງິນ, ການບໍລິການ, ການສຶກສາ, ສາທາລະນະສຸກ ແລະ ອື່ນໆ, ເປັນລະບົບທີ່ໝັ້ນຄົງ, ມີປະສິດທິພາບ, ມີຄວາມຊັດເຈນ ແລະ ວ່ອງໄວທັນການ. ເວົ້າລວມ, ເວົ້າສະເພາະການນຳພາກລັດແຂວງຜົ້ງສາລີ ກໍໄດ້ເລັງໃສ່ໃນການພັດທະນາຊັບພະຍາກອນມະນຸດ ແລະ ການສ້າງພື້ນຖານໂຄງລ່າງສຳລັບການຄົ້ນຄວ້າ, ພັດທະນາ ແລະ ນຳໃຊ້ເຕັກໂນໂລຊີ ແລະ ການສື່ສານ ເຂົ້າໃນແຜນພັດທະນາເສດຖະກິດສັງຄົມຂອງແຂວງ ໄດ້ກາຍເປັນບາດກ້າວກະໂດດອັນໃໝ່ໃຫ້ແກ່ການສ້າງປະຖົມບົດໃຈຕົ້ນຕໍ ເພື່ອພັດທະນາວຽກງານເຕັກໂນໂລຊີ ແລະ ການສື່ສານຢູ່ແຂວງຂອງພວກເຮົາ. ເລີ່ມຈາກນັ້ນເປັນຕົ້ນມາ, ຄະນະພັກ ແລະ ຄະນະພະແນກເຕັກໂນໂລຊີ ແລະ ການສື່ສານ ໄດ້ຊີ້ນຳນຳພາສະມາຊິກພັກ, ພະນັກງານລັດຖະກອນພາຍໃນພະແນກ ຜ່ານຜ່າຄວາມຫຍຸ້ງຍາກນານາປະການ, ຈັດຕັ້ງປະຕິບັດໜ້າທີ່ໃໝ່ໜັກໜ່ວງ ແລະ ມີກຽດທີ່ພັກລັດມອບໝາຍໃຫ້. ມາເຖິງປັດຈຸບັນ, ວຽກງານເຕັກໂນໂລຊີ ແລະ ການສື່ສານຢູ່ແຂວງ ແລະ ຂັ້ນເມືອງ ໄດ້ຮັບການປັບປຸງ ແລະ ພັດທະນາຢ່າງເປັນລະບົບ ເພື່ອເປັນເສນາທິການໃຫ້ແກ່ແຂວງ ແລະ ເມືອງໃນການຄຸ້ມຄອງບໍລິຫານລັດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຄ້າ, ການເງິນ, ການບໍລິການ, ການສຶກສາ, ສາທາລະນະສຸກ, ການເຜີຍແຜ່ຂ່າວສານ, ການຮ່ວມມືກັບສາກົນ, ພາກພື້ນ ແລະ ອື່ນໆ ໃນທົ່ວແຂວງໃຫ້ເຂັ້ມແຂງ. ຈາກນັ້ນ, ນັກວິທະຍາກອນໄດ້ຜັດປ່ຽນກັນນຳສະເໜີການນຳໃຊ້ໂປຣແກຣມທົ່ວໄປ ເຂົ້າໃນການຈັດຕັ້ງປະຕິບັດວຽກງານ, ຍົກລະດັບການນຳໃຊ້ເຄື່ອງມື ICT, ການນຳໃຊ້ເຄື່ອງມື AI ຂັ້ນພື້ນຖານ, ເຕັກນິກໃນການນຳໃຊ້ຄອມພິວເຕີໃຫ້ມີຄວາມປອດໄພໃນຍຸກດິຈິຕອນ, ຄວາມຈຳເປັນຂອງອິນເຕີເນັດ ແລະ ວິທີການຕິດຕັ້ງລະບົບເຄືອຂ່າຍພາຍໃນ ເພື່ອໃຊ້ອຸປະກອນ ແລະ ຂໍ້ມູນຮ່ວມກັນ, ພ້ອມທັງປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ການຝຶກອົບຮົມໃນຄັ້ງນີ້ຈະໄດ້ດຳເນີນເປັນເວລາ 5 ວັນເຕັມ, ຕັ້ງແຕ່ວັນທີ 23 ຫາ 27 ມີນາ 2026 ຈຶ່ງຈະສຳເລັດ. ປັດຈຸບັນນີ້ ເມືອງວັງວຽງ ແຂວງວຽງຈັນ ພວມສືບຕໍ່ປັບປຸງເສັ້ນທາງຮ່ອມພາຍໃນເທດສະບານເມືອງວັງວຽງ ຈຳນວນທັງໝົດ 11 ເສັ້ນ, ຄວບຄູ່ກັນໄປກັບການປັບປຸງທາງຍ່າງສອງຟາກທາງ, ໃສ່ດອກໄຟເຍືອງທາງ, ປູກຕົ້ນໄມ້ປະດັບໃຫ້ຮົ່ມເຢັນ, ສີຂຽວສວຍງາມ ແລະ ເປັນມິດຕໍ່ສິ່ງແວດລ້ອມ. ໂຄງການປັບປຸງເສັ້ນທາງຮ່ອມດັ່ງກ່າວ ຄາດວ່າຈະໃຫ້ສຳເລັດໃນທ້າຍເດືອນເມສາ 2026 ນີ້, ເຊິ່ງຈະເປັນການປ່ຽນແປງໂສມໜ້າໃໝ່ໃຫ້ແກ່ເມືອງວັງວຽງ ແຂວງວຽງຈັນ ໃຫ້ມີຄວາມສວຍງາມ ແລະ ສາມາດຮອງຮັບການຂະຫຍາຍຕົວຂອງການທ່ອງທ່ຽວໃນຕໍ່ໜ້າ. ສຳລັບໂຄງການທີ່ໄດ້ປັບປຸງສຳເລັດແລ້ວ ປະກອບມີຄື ໂຄງການປັບປຸງເສັ້ນທາງເຂົ້າເຖິງສະຖານທີ່ການທ່ອງທ່ຽວນ້ຳຕົກຕາດແກງຍຸຍ ຄວາມຍາວ 6 ກິໂລແມັດ, ກໍ່ສ້າງຂົວຂ້າມນ້ຳຊອງໃໝ່ໜຶ່ງແຫ່ງ ລະປັບປຸງເສັ້ນທາງວົງແຫວນເບື້ອງຕາເວັນຕົກຂອງສາຍນ້ຳຊອງ ຄວາມຍາວ 26 ກິໂລແມັດ ທີ່ເມືອງວັງວຽງ, ເປັນການສົ່ງເສີມໃຫ້ນັກທ່ອງທ່ຽວໄດ້ອອກໄປທ່ຽວຊົມທຳມະຊາດພູເຂົາຢູ່ເຂດນອກຕົວເມືອງ ແລະ ເປັນການສະໜັບສະໜູນທຸລະກິດຂອງທ້ອງຖິ່ນອີກດ້ວຍ.